ຍິງເຂົ້າມາແຕ່ພຸ້ນມາຮອດພີ້ນະ ອ້າຍຊິຄິດນຳເທົ່າໃດ? 16 ລ້ານ. 16 ລ້ານ. ກັບຖ້າຖາມວ່າບຸນຄົງແລ້ວວ່າ 16 ລ້ານ ລາວຊິເອົານຳເຮົາບໍ່ ນີ້ກໍໄດ້. ໂອ້ຍ ເນາະ ພີ່ນ້ອງເນາະ. ເອົາໄລ່ວ່າສອງຫຼັງຄານີ້ກໍຖືກມັນ 32 ລ້ານ. ເວົ້າງ່າຍວ່າສອງຫຼັງຄານີ້ມັນຕົກປະມານ 30 ປາຍລ້ານ. ແມ່ນ. ຄັນຊິຕໍ່ຜູ້ດຽວ ຄັນຊິອັນນີ້ຜູ້ດຽວກໍຢ້ານເພິ່ນບໍ່ຫຼຸດບໍ່ລຸຍ ຕ້ອງຖ້າບ່າວບຸນຄົງຈັກໜ້ອຍກ່ອນ ພີ່ນ້ອງເອີຍ. ອັນວ່າລາວຊິວ່າແນວໃດ ຕົກລົງແບບໃດເນາະ. ດອກໄຟໄດ້ຈັກດອກ? ຂໍອະນຸຍາດຖາມອ້າຍກ່ອນ. ບໍ່ ດອກໄຟນີ້ ເພາະວ່າດອກໄຟຢາກໄດ້ສີ່ຫ້າດອກ ເຮົາຊິໃສ່ໃຫ້. ສະເພາະດອກໄຟນີ້ ເວົ້າງ່າຍວ່າອ້າຍຢາກຊ່ອຍດອກໄຟເນາະ ວ່າອ້າຍ ອັນວ່າສົມມຸດວ່ານ້ອງຢາກໄດ້ ອ້າຍໃຫ້ສີ່ດອກລົງ ແມ່ນ ລົງເຮືອນຄົວຫຍັງໃຫ້ເຮົາແດ່ນີ້ກໍໄດ້ເນາະ. ໄດ້ ໄດ້ເນາະ. ໂອເຄ ພີ່ນ້ອງເອີຍ ຄັນວ່ານັ້ນກໍມີແຕ່ວ່າເຮົາຖ້າຖາມບ່າວບຸນຄົງອີກເທື່ອໜຶ່ງ ແຕ່ວ່າອ້າຍລາວເວົ້າ 16 ລ້ານ ແຕ່ເຮົາຍັງບໍ່ທັນໄດ້ຕໍ່ລາວ ວ່າຕໍ່ລາວແລ້ວລາວຊິຫຼຸດໄດ້ເທົ່າໃດ ເຕັມທີ່ວ່າລາວເຮັດໃຫ້ເຮົາໄດ້ສ່ຳໃດ. ແຕ່ວ່າຄ່າໝໍ້ແບ່ງເພິ່ນນັ້ນ ທາງນ້ອງຈ່າຍແລ້ວ ທາງນ້ອງນະ. ບ່າວບຸນຄົງ ມາພີ້ແດ່. ພໍດີພໍ້ບ່າວບຸນຄົງເລີຍ ພໍດີເລີຍ ພີ່ນ້ອງເອີຍເນາະ. ເພິ່ນມາແຕ່ທາງໃດພຸ້ນນະ ມາໃສນັ້ນນະ? ມານັ່ງພີ້ແດ່ ມານັ່ງນີ້ ມານັ່ງນີ້ ມານັ່ງນີ້. ສະບາຍດີເດີ. ຝົນຕົກເນາະ. ເອົາ ສະບາຍດີເດີ ພີ່ນ້ອງເດີ. ກາບທັກທາຍສະບາຍດີຊ່ວງເຊົ້າໆ ສວຍໆແດ່ ບໍ່ແມ່ນເຊົ້າປານໃດ ມັນເລີ່ມຊິສວຍແລ້ວເນາະ ບ່າວບຸນຄົງເນາະ. ໂດຍ ແມ່ນລະ. ໂດຍ ເອົາ ເອົາ ໂອ້ຍ ຄືວ່າຝົນຕົກຊິເນາະ. ປຽກຝົນມາກໍຍັງແຮງແລ້ວ ບັດທີນີ້ນ້ຳມັນຄ້າງໃບໄມ້ ຄ້າງໃບບັກຍົມ. ວານນີ້ ຂໍໂທດຂໍອະໄພຫຼາຍໆ ເລື່ອງຟືນເລື່ອງໄຟເຮົາ ຖາມຄັກແນ່ແຫຼະພີ່ນ້ອງເອີຍ. ໂທຖາມລາວວ່າລາວບໍ່ໄດ້ເວົ້າລຸງ ວ່າຊັ້ນວ່າ ບໍ່ໄດ້ເວົ້າ ແຕ່ວ່າເຂົ້າໃຈຜິດກັນຊື່ໆດອກພີ່ນ້ອງເອີຍ. ເມື່ອວານນີ້ກັບອີກຢ່າງກະລຸງຖາມທາງຊ່າງໄຟເພິ່ນແລ້ວລະ ລາວເວົ້າວ່າ ລາວເວົ້າ 16 ລ້ານ ໂດຍ ແຕ່ວ່າເຮົາຊິຂໍຕໍ່ຂໍລອງນຳເງິນ ໂດຍ ແບບວ່າຄືຈັ່ງຊີ້ພີ່ນ້ອງເອີຍ ລຸງກັບບ່າວບຸນຄົງນະຄຸຍກັນແລ້ວແຫຼະ ລຸງນະຕິດຕໍ່ອ້າຍລາວບໍ່ໄດ້ ບັດນີ້ແຫຼະ ໃຫ້ບ່າວບຸນຄົງຕິດຕໍ່ໃຫ້ເມື່ອວານນີ້ນະ ບ່າວບຸນຄົງມີເບີລາວບໍ່ ວ່າຄັນມີເບີລາວໂທມາອັນໃຫ້ລຸງແດ່ ວ່າພໍດີວ່າລຸງຈະເຂົ້າໄຟ ບ່າວບຸນຄົງກໍໄດ້ວ່າ ໂອ້ຍ ພໍດີເລີຍລຸງ ວ່າຊັ້ນວ່າ ຂ້ອຍກໍຢາກເຂົ້າໄຟເຮືອນວ່າສາວຫຼອກແຄ ກໍເລີຍບ່າວບຸນຄົງຕິດຕໍ່ໃຫ້ ເພິ່ນມາເບິ່ງແລ້ວ ລຸງມາແລ່ນໄປເອົາອັນວ່າຂອງກິນຢູ່ຊາຍແດນເມື່ອວານນີ້ ກໍເລີຍບໍ່ໄດ້ພໍ້ບ່າວບຸນຄົງ ແລ້ວມາກໍເລີຍເຫັນແຕ່ລຸງໝວດກັບພໍ່ສາວກອງມີ ລຸງກໍເລີຍຄຸຍກັນວ່າ ອັນນີ້ແຫຼະ ວ່າລຸງໝວດວ່າບໍ່ແມ່ນ 15 ລ້ານບໍ່ ເພິ່ນວ່າ ກໍເລີຍວ່າ ເອົ້າ ລາວຄືບໍ່ຕໍ່ແດ່ ມັນຄົນລະເຈົ້າ ລຸງກໍເວົ້ານີ້ແຫຼະ ແຕ່ວ່າໂທຖາມບ່າວບຸນຄົງ ລາວວ່າບໍ່ໄດ້ເວົ້າ ລາວບໍ່ໄດ້ເວົ້າ ເພາະວ່າຊ່າງເພິ່ນມາເບິ່ງຊື່ໆນະ ວ່າ ໂດຍ ເພິ່ນມາເບິ່ງ ເພິ່ນບໍ່ໄດ້ປະມູນຊ້ຳ ຍັງບໍ່ໄດ້ປະມູນ ເພິ່ນບໍ່ໄດ້ປະມູນວ່າເທົ່ານັ້ນເທົ່ານີ້ ພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນນະ ຄືທັງສະເພາະກັບລຸງໝວດອາດຊິຄາດເດົາ ຫຼືວ່າເວົ້າກັນວ່າຊິ ຕົວນີ້ 15 ລ້ານ ກໍຊິ 15 ລ້ານຄືກັນນັ້ນແຫຼະ ກໍຊິຄິດວ່າແບບນີ້ ວ່າດອກໄຟສອງດອກ ໂນ່ນນີ້ນັ້ນນະ ແຕ່ວ່າບ່າວບຸນຄົງບໍ່ເປັນຄົນເວົ້າ ແຕ່ວ່າເພິ່ນອາດຊິແບບວ່າຄາດເຄື່ອນກັນນັ້ນແຫຼະ. ແຕ່ວ່າອັນນີ້ກໍ ແຕ່ກໍກາບຂໍໂທດຂໍອະໄພ FC ຫຼາຍໆ ຂໍໂທດບ່າວບຸນຄົງນຳເນາະ ໂດຍ ແຕ່ວ່າທັງນີ້ທັງນັ້ນກໍເຮົາກໍຍ້ອນວ່າເຈດຕະນາ ຄືແບບວ່າເຮົາກໍຢາກໃຫ້ມັນຫຼຸດລົງແດ່ ໂດຍ ເວົ້າງ່າຍວ່າມັນໄດ້ຖືກແດ່ ເຮົາກໍມັນກໍຊິບໍ່ໄດ້ອັນວ່າເບິດເງິນເບິດທອງຜູ້ໃຫຍ່ເພິ່ນຫຼາຍ ໂດຍ ໃຫ້ເຂົ້າໃຈນຳກັນພີ່ນ້ອງເອີຍ. ຕົວນີ້ກໍໄດ້ ແຕ່ວ່າທັງນີ້ທັງນັ້ນອ້າຍລາວວ່າລາວຢາກເອີ້ນ 16 ລ້ານ ແຕ່ວ່າເຮົາຊິຕໍ່ລົງໄດ້ເທົ່າໃດກໍຈັ່ງວ່າກັນອີກເທື່ອໜຶ່ງ. ຕົວນີ້ນະ ບ່າວບຸນຄົງກໍມີແຕ່ວ່າເຮົາກໍຄຸຍນຳກັນກັບອ້າຍລາວວ່າເຮົາຊິຕົກລົງວ່າຊິເທົ່າໃດ ເຮົາຊິຈ່າຍໄດ້ສ່ຳໃດ. ຄັນວ່າເພິ່ນເວົ້າວ່າ 15 ລ້ານ ຫຼຸດບໍ່ໄດ້ແລ້ວ ກໍມີແຕ່ວ່າກໍຕ້ອງຊິໄດ້ເຮັດເນາະ ບ່າວບຸນຄົງເນາະ. ແຕ່ວ່າດອກໄຟເຮົາກໍຊິຂໍເພີ່ມຂຶ້ນຈັກສອງສາມດອກຊະ ຫຼືວ່າສາມສີ່ດອກກໍໄດ້ເນາະ. ມີແຕ່ວ່າຕາມນັ້ນແຫຼະເນາະ ບ່າວບຸນຄົງເນາະ. ໂດຍ ເອົາ ກິນແລ້ວເຂົ້ານະ? ຍັງ ຍັງບໍ່ໄດ້ກິນ. ໄປຊະ ໄປ ໄປເລາະເບິ່ງກັນວ່າອາຫານການກິນກ່ອນ ຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ທາງພີ້ ມາແມ່ ໄປ. ເນາະ ກຳລັງສັງ ກຳລັງສັນກັນຢູ່ອັນນີ້ນະ. ໂອ້ ເອົາ ສະບາຍດີເດີ ບັນຊວນ ບັນຊວນ ສະບາຍດີ. ໂດຍ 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 ໂດຍ. ອ້າຍຊ່າງໄຟເຮົາມາຖ້າບໍ່ຈັກອັນນີ້ບໍ່? ບໍ່ ອ້າຍມາຖ້າບໍ່? ຖ້າ ມາຖ້າບໍ່? ແມ່ນ. ມາ ມາພີ້ກ່ອນ ອອກມາໜ້ອຍໜຶ່ງ ຄຸຍວຽກກັນກ່ອນພີ່ນ້ອງເອີຍ. ອັນວ່າວຽກເລື່ອງຟືນດັງໄຟ ມາບຸນຄົງມາ. ໂດຍ ໂດຍ. ມາພີ້ ມັນນຳກັນ. ໃສ ຕັ້ງກ້ອງມາແດ່ບຸນຄົງເອີຍ. ເອົາເກົ້າອີ້ມາໃຫ້ອ້າຍລາວແດ່ເນາະ. ເວົ້າເລື່ອງວຽກກ່ອນພີ່ນ້ອງຈັກໜ້ອຍໜຶ່ງ. ດຽວຈັ່ງສັງສັນຕໍ່. ໃສ ເອົາ ນັ່ງອ້າຍ ນັ່ງ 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 ນັ່ງເນາະ. ໂອ້ ລາວມາສະຫຼະເວລາມາພີ່ນ້ອງເອີຍ ທັງອ້າຍລາວກະ ສະບາຍດີເດີອ້າຍເດີ ສະບາຍດີ. ພໍ້ກັນຢູ່ມື້ນັ້ນພີ່ນ້ອງເອີຍ ຢູ່ອັນວ່າ ໂດຍ ໃຫ້ລ່ຳໃຫ້ລວຍ ໃຫ້ໝັ້ນໃຫ້ຍືນ. ໂດຍ ສາທຸ ອ້າຍຄືກັນ. ໂດຍເນາະ ມີແຕ່ວ່າທັງນີ້ທັງນັ້ນກະເຂົ້າການເຂົ້າງານເລີຍ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ. ທັງບ່າວບຸນຄົງລາວ ຄົນຈັບກ້ອງໃຫ້ລາວຢູ່. ຄ່າຟືນຄ່າໄຟເຮົາ ຍິງເຂົ້າມາແຕ່ພຸ້ນມາຮອດພີ້ນະ ອ້າຍຊິຄິດນຳເທົ່າໃດ? 16 ລ້ານ. 16 ລ້ານ. ຕ້ອງຖ້າຖາມວ່າບຸນຄົງແລ້ວວ່າ 16 ລ້ານ ລາວຊິເອົານຳເຮົາບໍ່ ນີ້ກໍໄດ້. ໂອ້ຍ ເນາະ ພີ່ນ້ອງເນາະ. ເຮົາໄລ່ວ່າສອງລາຄານີ້ກໍຖືກມັນ 32 ລ້ານ. ເວົ້າງ່າຍວ່າສອງຫຼັງຄານີ້ມັນຕົກປະມານ 30 ປາຍລ້ານ. ແມ່ນ. ຄັນຊິຕໍ່ຜູ້ດຽວ ຄັນຊິອັນນີ້ຜູ້ດຽວກໍຢ້ານເພິ່ນບໍ່ຫຼຸດບໍ່ລຸຍ ຕ້ອງຖ້າບ່າວບຸນຄົງຈັກໜ້ອຍກ່ອນພີ່ນ້ອງເອີຍ. ອັນວ່າລາວຊິວ່າແນວໃດ ຕົກລົງແບບໃດເນາະ. ດອກໄຟໄດ້ຈັກດອກ? ຂໍອະນຸຍາດຖາມອ້າຍກ່ອນ. ບໍ່ ດອກໄຟນີ້ ເພາະວ່າດອກໄຟຢາກໄດ້ສີ່ຫ້າດອກ ເຮົາຊິໃສ່ໃຫ້. ສະເພາະດອກໄຟນີ້ ເວົ້າງ່າຍວ່າ ອ້າຍຢາກຊ່ອຍດອກໄຟເນາະ ວ່າອ້າຍ ອັນວ່າສົມມຸດວ່ານ້ອງຢາກໄດ້ ອ້າຍໃຫ້ສີ່ດອກລົງ ແມ່ນ ເອົາລົງເຮືອນຄົວຫຍັງໃຫ້ເຮົາແດ່ນີ້ກໍໄດ້ເນາະ. ໄດ້ ໄດ້ເນາະ. ໂອເຄ ພີ່ນ້ອງເອີຍ ຄັນວ່ານັ້ນກໍມີແຕ່ວ່າເຮົາຖ້າຖາມເອົາຜູ້ຊົມອີກເທື່ອໜຶ່ງ ແຕ່ວ່າອ້າຍລາວເວົ້າ 16 ລ້ານ ແຕ່ເຮົາຍັງບໍ່ທັນໄດ້ຕໍ່ລາວ ວ່າຕໍ່ລາວແລ້ວລາວຊິຫຼຸດໄດ້ເທົ່າໃດ ເຕັມທີ່ວ່າລາວເຮັດໃຫ້ເຮົາໄດ້ສ່ຳໃດ. ແຕ່ວ່າຄ່າໝໍ້ແບ່ງເພິ່ນນັ້ນ ທາງນ້ອງຈ່າຍແລ້ວ ຂອງນ້ອງນະ ນ້ອງຈ່າຍຂອງນ້ອງແລ້ວ ຕົວນັ້ນນະຈ່າຍຕ່າງຫາກ. ອັນນີ້ນີ້ຄືວ່າ ອັນໃຫ້ອ້າຍເດີນຟືນເດີນໄຟມາໃຫ້ນ້ອງ ຕົວນັ້ນນະບໍ່ກ່ຽວກັບອ້າຍ ຕົວນັ້ນນ້ອງຈ່າຍຮຽບຮ້ອຍແລ້ວ. ຕົວນັ້ນຈ່າຍແລ້ວ. ເອົາ ມາໄດ້ບໍ່ບຸນຄົງເອີຍ? ເອົາ ສະບາຍດີເດີ ພີ່ນ້ອງເດີ ສະບາຍດີເດີເນາະ. ສະບາຍດີເດີເນາະ. ໂດຍ ລາວວ່າ 16 ລ້ານ ຂ້ອຍກໍບໍ່ກ້າຕໍ່ລາວແຫຼະຜູ້ດຽວ. ອັນນີ້ໃຄແດ່ ສອງຄົນມານີ້ມັນຕໍ່ນຳກັນກໍຍັງວ່າໃຄແດ່. ແຕ່ດອກໄຟນະບໍ່ກ່ຽງລາວວ່າ ວ່າຊິລົງຈັກດອກກໍໄດ້. ລາວຊິຊ່ອຍເລື່ອງດອກໄຟ ແຕ່ເຮົາກໍບໍ່ເອົາຫຼາຍດອກ ເຮົາເວົ້າງ່າຍກໍບໍ່ໄດ້ເອົາເກີນປານນັ້ນດອກ ກໍເວົ້າງ່າຍກໍໃຫ້ອ້າຍລາວລົງປະມານຈັກສາມສີ່ດອກ ສີ່ຫ້າດອກ ກໍນີ້ກໍຖືວ່າໄດ້ແລ້ວລະ ພີ່ນ້ອງເອີຍເນາະ. ຄັນວ່າເພິ່ນ ລົດເພິ່ນຍັງໃຫ້ກໍຖືວ່າເປັນການດີເດ້ ວ່າຄົງມັນຈັ່ງບໍ່ໄດ້ເບິດເງິນຜູ້ໃຫຍ່ເພິ່ນຫຼາຍ. ເຮົາກໍຊິໄດ້ເອົາເງິນສ່ວນນີ້ໄປເຮັດແນວອື່ນ ໄປຊ່ອຍເຫຼືອພີ່ນ້ອງ. ແມ່ໃຫຍ່ຊ່ວຍນະ. ໂດຍ ໂດຍ ມີຕໍ່ອີກ ແຕ່ຢາກຕໍ່ນຳອ້າຍຊ່າງພຸ້ນແຫຼະເນາະ. ໂດຍ ວ່າເຮົາກໍໃສ່ຊອງແດ່ ສອງຫຼັງເນາະ ວ່າອ້າຍຊິຂໍລົດລົງເທົ່າໃດ? ລົດໃຫ້ປະມານລ້ານສີ່ບໍ່ 31 ໄປ. ໂອ້ຍ 31 ມັນກໍຄີກແລ້ວເນາະ 31 ເນາະ ບ່າວຄົງເນາະ. ສອງຫຼັງເຮືອນນີ້ 31 ລ້ານ ມັນຄີກບໍ່ເອົາ ມັນບໍ່ ເລກມັນບໍ່ງາມ ບັດເລກມັນບໍ່ກົມປານໃດອັນນີ້ນະ. ເຄື່ອງມັນກໍແພງ. ຮະ ແພງກໍບໍ່ໄດ້ເວີຍ. ຂໍລົດໄປບ່າວຄົງຕໍ່ ມື້ກີ້ນີ້ລາວຂໍລົດລາວລ້ານ ລົດໃຫ້ເຈົ້າລ້ານໜຶ່ງ. ເອົາຈັ່ງຊີ້ ເອົາ ຂໍຊະ ຂໍລົດຄົນລະລ້ານໄປເນາະ. ເອີ ຂໍລົດຄົນລະລ້ານໄປ ຄັນວ່າຊັ້ນ ມັນລົດບໍ່ໄດ້ດີກໍໃຫ້ມັນ ອັນເລກກົມໆຊະ 30 ອັບ ສອງຫຼັງ. ເອົາ ເອົາ ແນວໃດກໍໄດ້. ໄດ້ບໍ່ບ່າວຄົງ? 30 ໄປ. ແລ້ວແຕ່ລະ ໂດຍເນາະ. ຂອບໃຈຫຼາຍໆເດີ. ໂອ້ຍ ເອົາລົດໄຖແລ້ວກໍດອກໄຟ ແລ້ວກໍເຮົາຈະໃສ່ສາມສີ່ດອກກໍໄດ້ ອັນນັ້ນເວົ້າຫັ້ນນະພີ່ນ້ອງເອີຍ. 30 ອັບເນາະ 30 ອັບ. ກິນແລ້ວເຂົ້ານ້ຳ? ກິນແລ້ວ. ມື້ໃດອ້າຍລົງມືເຮັດ? ໃຫ້ ຍັງອັນນັ້ນເດ້ ຂໍ້ມູນຍັງບໍ່ເຂົ້າ. ອໍ ເຮົາຕ້ອງເອົາເດີນຂໍ້ມູນ ເອກະ ສານເດ້. ເພາະວ່າມື້ວານນີ້ເຮົາວ່າຢູ່ທາງເພິ່ນ ແຕ່ເຮົາຍັງບໍ່ໄດ້ຮູ້ລາຄາ. ເພິ່ນກໍຖາມຢູ່ວ່າຄ່າໄຟເດືອນນີ້ວ່າເທົ່າໃດ ເຮົາກໍວ່າຢູ່ບໍ່ຮູ້ເທົ່າໃດ. ມື້ວານນີ້ບັດໄດ້ຍິນລຸງໜວດກັບຕູ້ພໍ່ວ່າ ໄດ້ຍິນພໍ່ນ້ອງຊາຍຄຸຍວ່າ ອັນ 15 ລ້ານ ໄຟສອງດອກ ຫຼືວ່າເທົ່າໃດນີ້ແຫຼະ. ລຸງກໍເລີຍວ່າ ອ້າວ ມັນວ່າຫຍັງເນາະ ເພິ່ນວ່າ 16 ລ້ານ ຫຼື 15 ລ້ານ ລາວກໍເວົ້າງ່າຍວ່າເດົາໆໄປຊື່ດອກ ພີ່ນ້ອງເອີຍ. ຕູ້ພໍ່ລາວກໍບໍ່ໄດ້ເລີຍຮູ້ ແລ້ວລຸງກໍເລີຍຖາມພໍ່ນ້ອງຊາຍວ່າ ພໍ່ນ້ອງຊາຍກໍ ລຸງລົງຄລິບແລ້ວກໍບໍ່ສະບາຍໃຈ ແລ້ວກໍໂທມາຫາ. ໂອ້ຍ ຂ້ອຍບໍ່ໄດ້ຮູ້ເດີ ລາວວ່າ ບໍ່ໄດ້ເວົ້າ ຂ້ອຍບໍ່ໄດ້ເວົ້າ ລາວວ່າ ບໍ່ໄດ້ເວົ້າ. ໂອ້ຍ ແມ່ນຄວາມ ແມ່ນແລ້ວ ມາແຕ່ກໍບໍ່ໄດ້ເວົ້າ. ໂດຍ ມີແຕ່ນ້ອງກໍເລີຍວ່າ ອ້າວ ລາວຄືບໍ່ຂໍລົດຂໍຜ່ອນນຳລາວແດ່ ວ່າມັນອັນນີ້ ວ່າບໍ່ແມ່ນ 15 ກັບ 16 ນີ້ແຫຼະລູກເອີຍ ລາວວ່າ ມັນປະມານນີ້ແຫຼະ ລາວວ່າ. ແຕ່ວ່າກໍ ເຮົາກໍເວົ້າງ່າຍກໍຢ້ານວ່າ ລາວເວົ້າ 15 ແລ້ວບໍ່ລົດບໍ່ເລາະ ບໍ່ຂໍຕໍ່ຂໍຫຍັງ ກໍມັນກໍບໍ່ຄັກປານໃດແຫຼະ ເຂົ້າສອງຫຼັງພຸ້ນວ່າ ເພາະວ່າມັນສອງຫຼັງ ພີ່ນ້ອງເອີຍ. ເຂົ້າບາດດຽວສອງຫຼັງນີ້ ເຮົາກໍຢາກຂໍ ບໍ່ຫຼຸດອີກບໍ່ໄດ້ບໍ່? ບໍ່ຫຼຸດບໍ່? ບໍ່ຫຼຸດອີກບໍ່ອ້າຍ? ຈັກປາຍນີ້ບໍ່? ເນາະ ຍອມແລ້ວ ຍອມແລ້ວ ນັ້ນແຫຼະ ອັນນີ້ລະໜ້ອຍເນາະ. ໂດຍ ເອົາ ພີ່ນ້ອງເອີຍ ພີ່ນ້ອງເຮົາ ມີແຕ່ວ່າອ້າຍເດີນເອກະສານໄດ້ແລ້ວ ກໍຈັ່ງມາເດີນຟືນເດີນໄຟເນາະ. ແມ່ນ ມີແຕ່ວ່າບຸນຄົງເຈົ້າໄປຈ່າຍແລ້ວບໍ່ຄ່ານະ? ຍັງຢູ່ແຫຼະ ໄປຈ່າຍເດີນ້ອງເດີ. ໂດຍ ໄປຂໍເພິ່ນ ນີ້ແຫຼະ ໃຫ້ແມ່ຕູ້ນີ້ແຫຼະໄປຂໍ ໂດຍ ໄປຂໍໄຟວ່າ ເຮົາຂໍດຶງໄຟໝໍ້ແບ່ງເພິ່ນອອກມາຈາກອັນວ່າ ໝໍ້ແບ່ງເພິ່ນມາລົງເຮືອນເຮົາເນາະ ນ້ອຍເນາະ. ແມ່ນໆ ບໍ່ຊັ້ນແຫຼະເພິ່ນ ບາງເທື່ອແຫຼະເພິ່ນເວົ້າງ່າຍວ່າ ຄົນເຮົານີ້ການໄປຂໍນີ້ກະມັນຕ້ອງຢູ່ຄຳເວົ້າພ້ອມເດ້ພີ່ນ້ອງເອີຍ. ເຮົາໄປຂໍເພິ່ນນີ້ ເຮົາເວົ້າໄປເວົ້າແຂງເວົ້ານັ້ນເວົ້ານີ້ ເພິ່ນກໍບໍ່ໃຫ້ເຮົາກໍແລ້ວໂລດໄດ໋. ແມ່ນໆ ເຮົາຕ້ອງໄປເວົ້າໄປຂໍດ້ວຍຄວາມເວົ້າມ່ວນມ່ວນຊື່ນນີ້ແຫຼະ ເວົ້າງ່າຍຊະ. ອ້ອນວອນ ແລ້ວອ້ອນວອນເອົາແຫຼະ. ໂດຍ ເຮົາທຸກເຮົາຍາກມັນ ໂດຍ ໂດຍ ມັນບໍ່ຂໍບໍ່ໄດ້ ເພາະວ່າມັນເປັນຂອງເພິ່ນເອງ ເວົ້າງ່າຍຊະ ເພິ່ນບໍ່ມີໃຜຕໍ່ນຳ ເພິ່ນກໍບໍ່ເດືອດຮ້ອນຢູ່ແລ້ວ ສຳລັບເພິ່ນຫັ້ນນະ ເພິ່ນກໍບໍ່ໄດ້ຊີຣຽສຢູ່ແລ້ວ. ແຕ່ວ່າເຮົານີ້ທີ່ມັນບໍ່ມີໝ່ອງລົງ ທີ່ວ່າຊິລົງໜ່ວຍມັນເອງນີ້ກໍ ແບ່ງເອງນີ້ກໍ 100 ປາຍເດ້ນ້ອຍເນາະ 100 ປາຍເດ້ນ້ອຍເນາະ. ມືສອງນີ້ໄດ້ 70 ລ້ານ. ແຕ່ວ່າເຮົາກໍຕອນນັ້ນຄັນວ່າ ມັນຂຶ້ນລົງ ໂຕໄປ ຄັນມືສອງນີ້ໄດ້ຢູ່ປະມານ 70 ໜ້ອຍເນາະ 70 ອັບເນາະ. ອັນຈັກອັນນີ້ ແຕ່ວ່າຊິເອົາລົງເຮືອນນັ້ນມັນຕາທານ ນັ້ນແຫຼະ ແຕ່ວ່າແມ່ນຢູ່ ແຕ່ວ່າສະເພາະໝໍ້ແບ່ງມັນນີ້ນະ ໝໍ້ແບ່ງເອົາລົງເສົາ ໂດຍ ເອົາລົງເສົານີ້ນະ. ແມ່ນ ມືສອງນີ້ 70 ໜ້ອຍເນາະ. ບັດທີນີ້ນີ້ ມັນສົມມຸດວ່າເຮົາແບ່ງນີ້ ມັນຊິໄດ້ຈັກອອງເຕີ? ໝໍ້ແບ່ງ 50 ໝໍ້ແບ່ງ 100 ເນາະ ໝໍ້ແບ່ງ 30 ນີ້ ໄດ້ 30 ໜ່ວຍເນາະ 20 ໝໍ້ແບ່ງ 30 ໄດ້ 20 ຄອບຄົວ. ຄັນຄອບຄົວໄດ້ 10 ລ້ານນີ້ ເຮົາກໍໄດ້ປະມານ 200 ລ້ານ. ເຮົາລົງໄວ້ກ່ອນເດ້ ບໍ່ມີເງິນນີ້ ໄດ້ເງິນໄດ້ ນັ້ນແຫຼະ ເຮົາວ່າ ໂດຍ ປຶກສາທາງລຸງ ແລ້ວກໍທາງຜູ້ໃຫຍ່ທາງລຸງ ແລ້ວກໍທາງອາຈານລາວຕອນນັ້ນນະ. ໂດຍ ແຕ່ວ່າເຮົາບໍ່ທັນແລ້ວ ເນາະ. ແຕ່ວ່າຄັນ ແຕ່ວ່າຜູ້ໃຫຍ່ທາງລຸງຊ່ອຍ ແບບວ່າລົງແລ້ວກໍຊິຫານກັນຫັ້ນນະ. ແມ່ນເນາະ ແລ້ວກໍຊິເອົາລົງ ສົມມຸດວ່າຄົນລະ 20 ປາຍລ້ານນີ້ ມັນກໍຕົກຢູ່ 70 ປາຍລ້ານເນາະ. ໂດຍ ແມ່ນ ມັນກໍໄດ້ໜ່ວຍມັນແລ້ວກໍຈັ່ງມາລົງ. ບາດນີ້ຍັງເຫຼືອໄຟໃຊ້ຫຼາຍ ແມ່ນ ຜູ້ມາລົງຕາມຫຼັງເພິ່ນກໍຕ້ອງຂໍຊື້ນຳເຮົາ. ແມ່ນ ມັນກໍສະບາຍ ສະເພາະໝໍ້ແບ່ງ ໂດຍສະເພາະໝໍ້ແບ່ງນະ ເຂົ້າໃຈຢູ່ ແຕ່ວ່າເຮັດຕາຂ່າຍອີກ. ໂດຍ ໂດຍ ມັນເວົ້າງ່າຍວ່າມັນກໍຕ້ອງປະມານ 100 ອັບເດ້ນ້ອຍເນາະ 100 ອັບຂຶ້ນເດ້ເນາະ. ໃຊ່ ປະມານ 100 ພໍໃຊ້ຢູ່ເນາະ. ໂອ້ ພໍໃຊ້. ສົມມຸດວ່າຄືເຮົາມີເງິນ ສົມມຸດວ່າແບບວ່າບ້ານກຳລັງເລີ່ມຕັ້ງໃໝ່ນີ້ ບ້ານແບບວ່າປະມານ 10 ປາຍຫຼັງຄານີ້ ເຮົາໄປຢູ່ແລ້ວ ເຮົາລົງໝໍ້ແບ່ງເລີຍ. ສົມມຸດເຮົາຊື້ມາ 100 ເນາະ ເຮົາກໍມາເກັບນຳເຮືອນລະ 10 ລ້ານ ໂດຍ ແລ້ວໃຫ້ເພິ່ນລົງອີກຕ່າງຫາກ. ແມ່ນ ເຮົາກໍສົມມຸດວ່າເກັບ 10 ຫຼັງ ເຮົາກໍໄດ້ຄືທຶນຄືນແລ້ວ. ແມ່ນ ແຕ່ໝໍ້ແບ່ງນີ້ມັນໄດ້ຢູ່ 20 ຫຼັງຄານີ້ ມັນກໍມີກຳໄລຢູ່ປະມານ 100 ລ້ານ ແຕ່ວ່າມັນຕ້ອງໃຊ້ເວລາຫຼາຍປີ. ແມ່ນ ຖ້າວ່າມັນຫຼາຍປີຂຶ້ນ ເຮົາກໍເກັບແພງຂຶ້ນ. ໂດຍ ແມ່ນແຫຼະ ພຸ້ນເດ້ ຊຸມື້ນີ້ສ່ວນຫຼາຍເຂົາຈະຮ່ວມຢູ່ບ່ອນແບບບ່ອນສະດວກ. ໂດຍ ແມ່ນ ເວົ້າງ່າຍວ່າ ສະດວກ ເຂົາຢາກຢູ່ແບບວ່າມັນ ຄົນແຮງໜ້ອຍເຂົາແຮງມັກຢູ່. ແມ່ນ ເພາະວ່າມັນວຸ່ນວາຍ ເວົ້າງ່າຍ ມັນວຸ່ນວາຍ ມັນສະບາຍໃຈ. ເວົ້າງ່າຍວ່າມັນສະບາຍໃຈໜ້ອຍເນາະ ຄືແບບວ່າ ຄືລຸງຊິເວົ້າ ຂໍໂທດນຳພີ່ນ້ອງເອີຍ. ຢູ່ເຊໂນຢູ່ ແຕ່ວ່າພໍມາຂຶ້ນມາຢູ່ພີ້ຕະຫຼອດ ຕະຫຼອດ ຕິດທາງນີ້ດຽວນີ້ນະ. ໂດຍ. ແຕ່ວ່າບໍ່ໄດ້ເມືອບ້ານປະມານ 3-4 ມື້ນີ້ ອອກຮ້ອນອອກລົນ ຢາກພາລູກເມຍມາຢູ່ພີ້ຢູ່ເດ້ອ້າຍ ແບບວ່າບາງເທື່ອແບບວ່າມັນ ເອົາດິນເຮົາ ດິນອ້າຍຢູ່ໃສ? ທິດທາງເລກ 9 ບໍ່? ທິດທາງເລກ 9. ໂອ້ ແມ່ນແຫຼະ ລຸງນີ້ ລຸງກໍຖາມຂ້ອຍ ແມ່ນ ເອົານີ້ ມີບໍ່ບາງຄົນບໍ່ມີ ເຂົາໃຫ້ເລີຍ 450 ບໍ່ຂາຍ 450 ລ້ານ ມີແຕ່ 600 ປ້າ ຊື້ຕະກີ້ນີ້ກໍ 300 ປາຍ ຕອນອ້າຍຊື້ຕະກີ້ 300 ກວ່າ ເອົາ ແມ່ນຢູ່ຊັ້ນນະ. ໂດຍ ໂດຍ ດຽວນີ້ເງິນດຽວນີ້ເຈົ້າຈະໄດ້ເອົາ ໂດຍ ໂດຍ ແມ່ນໆ ເຂົ້າໃຈຢູ່ອ້າຍ ຈະໄດ້ 600 600 ນີ້ກໍປະມານເກືອບລ້ານບາດ ຮອດລ້ານບາດ ກໍເກືອບນະອ້າຍເນາະ ມັນຂາດແຄ່ 80 ລ້ານໜຶ່ງກໍຮອດລ້ານບາດແລ້ວ ລົດລີໂວຄັນໜຶ່ງ ວ່າງ່າຍຊະ ອັນວ່າ ຫຼັງເຮືອນແຫຼະ ເຮົາສາມເນາະ ໂດຍ ສາມກໍ 25 70 ປາຍເລີຍ ໂດຍ 70 ປາຍລ້ານ ກໍໄດ້ແລ້ວເດ້ໝູ່ແບງເນາະ ເນາະ ແມ່ນ ພໍຈ່າຍນັ້ນ 10 ຄົນລະ 25 ກໍ ໂດຍ ໄດ້ 75 ລ້ານນະ ໝູ່ແບງໄດ້ແລ້ວ ຈຸດຕັ້ງນີ້ກໍຫຼັກເຮັດຕະໄຄກໍຕ່າງຫາກ ໂດຍ ຄືເຮົາເວົ້າແບບວ່າ ຄັນມື້ໜ້ານ້ອງໃຈດີບໍ່ຫັ້ນນະ ໂດຍ ນ້ອງໃຈດີລົງກັນ ນ້ອງລ້ຽງ ນ້ອງຫຍັງຊີ້ເນາະ ເສຍອີກ ເສຍອີກເນາະ ແລ້ວກໍນ້ອງລ້ຽງອີກ ເຂົາຄົນຂີ້ຄ້ານ ໂດຍ ໂດຍ ມັນມີທາງໄປບໍ່ ມີທາງໄປຍາກ ຕິດຕໍ່ເຂົາ ເອົາເບິ່ງເອງ ແມ່ນ ມັນຕ້ອງວ່າ ສົມມຸດວ່າດິນຕິດທາງຊິ ມັນມີ 10 ເຈົ້າຊະເນາະອ້າຍເນາະ ແມ່ນ ມີ 10 ເຈົ້າຊະ ແບບວ່າມັນຕ້ອງມີ ແບບວ່າເຂົາຕ້ອງມາຢູ່ຫັ້ນນະ ງ່າຍຊະ ມີຢູ່ແລ້ວ ເອົາ ປະມານນີ້ແຫຼະພີ່ນ້ອງເອີຍ ຈັ່ງໃດກໍຂອບຄຸນຂອບໃຈ ໄປກິນເຂົ້າກິນນ້ຳກ່ອນອ້າຍ ໄປ ໄປເນາະ ໂອເຄເນາະ ພີ່ນ້ອງເນາະ ເອົາເນາະ ໂອ້ຍ ໂດຍ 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 ເບິ່ງ ເອີຍເນາະ ເວລາຍັງບໍ່ ໄປພີ່ນ້ອງເອີຍເນາະ ມາທາງນີ້ຕໍ່ ບາດນີ້ ອີ່ມໜຳສຳລານຢູ່ບໍ່ອ້າຍເອີຍ? ແຕ່ລະຄູ່ແຕ່ລະຄົນເນາະ ພໍຢູ່ພໍກິນຢູ່ບໍ່ ຂອງຢູ່ຂອງກິນເຮົາ? ໂດຍ ພີ່ນ້ອງເອີຍເນາະ ວ່າທາງທີມງານກະ ໂດຍ ນ້ຳກ້ອນເດ້ ນ້ຳກ້ອນເດ້ ມີຢູ່ບໍ່ອ້າຍ? ນ້ຳກ້ອນມີບໍ່? ໂດຍ ໂດຍ ເຈົ້າ ໃຫ້ລ່ຳໃຫ້ລວຍ ເຈົ້າ ເອົາ ສະບາຍດີເດີ ບັນຊວນ ບັນຊວນ ພໍຢູ່ພໍກິນຢູ່ບໍ່ກັບເຂົ້າກັບນ້ຳ? ໂດຍ ທາງນັ້ນຄືບໍ່ມີກັບເຂົ້າ ທາງນັ້ນບໍ່ມີກັບເຂົ້າ ກິນແລ້ວບໍ່? ໂດຍ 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 ເອົາເນາະ ທາງນີ້ເດ້ ເຮັດຫຍັງທາງນີ້ນະ? ຢາກພວກອ້າຍກິນນັ້ນແຫຼະເນາະ ໃສ ຂໍປີກດ້ວຍ ຂໍປີກດ້ວຍໂຕນີ້ ເອົາປີກ ເອົາປີກ ເອົາປີກດີກວ່າ ເອົາປີກນີ້ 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 ເອົາປີກ ບໍ່ໄດ້ຂໍຫຍັງຫຼາຍດອກ ຂໍປີກຢ່າງດຽວດຽວນີ້ນະ ໂດຍ ບໍ່ເປັນຫຍັງດອກ ວິວບໍ່ຂຶ້ນເດ້ ຂໍປີກຢ່າງດຽວຕອນນີ້ນະ ບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ ປ້າ ອັນບັກໃຫຍ່ເລີຍ ໂດຍ ເອົາເດີອ້າຍເດີ ເອົາເດີ ໂດຍ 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 ບໍ່ໄດ້ໄປຂໍຫຍັງ ໄປຂໍປີກໄກ່ນຳເຂົາເຈົ້າມື້ກີ້ນີ້ ປໍ ທາງນີ້ແຮງຫຼາຍ ຂ້ອຍໄປຂໍມາຫຍັງນີ້ນະ ບໍ່ ຮະ ອາຫູຍ ເອົາ ສະບາຍດີເດີ ສະບາຍດີປັອບ ມື້ໃດ? ມື້ນີ້ບໍ່? ຮະ? ຂ້ອຍໄປເອົາມາມື້ກີ້ນີ້ ມັນຍັງໄອ້ ອັນນີ້ ນັ້ນກໍກິນກວ່ານີ້ເນາະ ໂດຍ ດີໃຈນຳເດີ ມື້ນີ້ເພິ່ນມາສົ່ງເສົາບໍ່ນ້ອຍ? ສົ່ງເສົາ ບໍ່ບຸນບອກວ່າເພິ່ນເຂົ້າມາຮອດແລ້ວເຂົາຊິໂທຫາ ມາປະ ບໍ່ແມ່ນເຂົາ ບໍ່ກິນ ເຈົ້າກິນບໍ່ໄດ້ບໍ່? ຮະ? ເອົາ ກິນໄກ່ບໍ່? ເພິ່ນຖືອັນນ່າ ສາສະໜາໂຕ ເອົາ ສາສະໜາພະເຢຊູ ແມ່ນ ພະເຢຊູ ໂດຍ ພໍ່ໄປເຊົ່າຢູ່ເຮືອນ ໂດຍ ໂດຍ ເຈົ້າ ເຈົ້າພໍ່ ມີການແຍ່ງຊິງກັນເດ້ ໂອ້ ແລ້ວອັນນີ້ໄກ່ຫວຽດນີ້ ນະ ໄກ່ຫວຽດ ໄກ່ຫວຽດ ໄກ່ລາວ ນີ້ ເຂົ້າກິນແລ້ວ ກິນເຂົ້າ ອັນກິນນີ້ກິນຢາ ແຈ່ວລະ ແຈ່ວ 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 ຄືວ່າແຈ່ວ ແຈ່ວ ແຈ່ວ ເອົາແຈ່ວມາດູ. ມາເດີ ຂ້ອຍລຸງ ຂ້ອຍລຸງ ສຸຂະພາບແຂງແຮງ ຂໍໃຫ້ ເຕ້ຍແທ້ ກ້ອງຂ້ອຍກໍຊ່າງໄປເຕ້ຍນີ້ບໍ່ເນາະ ຝົນຕົກສູງໜຶ່ງ. ຂໍໃຫ້ແມ່ລູກຮັກແພງກວ່າເດີມ. ສາທຸ. ປ້າລຸງ ມັນຊິບໍ່ໂງ່ ຈ້ຳແຈ່ວລະລຸງເອີຍ. ໂອ້ ແຈ່ວກໍບໍ່ຕຳໄວ້ແຕ່ເຊົ້າພຸ້ນ ຕຳໄວ້ກໍແຕ່ເຊົ້າພຸ້ນ. ກິນເຂົ້າແລ້ວບໍ່? ກິນເຂົ້າ. ດຽວເຮົາໄປຊື້ບັກນາວໃຫ້ເດີ. ນີ້ຄືຈອມຍຸດເສືອ. ໄດ້ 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 ໄດ້. ໂດຍ ໂດຍ ໂດຍ. ທາງກັນເດີ ໄປຊື້ບັກນາວ. ເອີຍ ເຈົ້າ. ຂຶ້ນມາເວົ້າ ຂຶ້ນມາເວົ້າ ບໍ່ໄລ່ຍັງຕິດປາກ ເວົ້າ ໄປຊື້ບັກນາວໃຫ້ກິນເດີ. ໄປເດີ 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 ກິນໄດ້ ກິນໄດ້ ຊີ້ນກິນໄດ້ບໍ່? ລາບງົວກິນໄດ້. ເອົາລະ ໄກ່ພັກຜ່ອນເດ້ ໂຕນີ້ບໍ່ແມ່ນໄກ່ພັກຜ່ອນເດ້ນະ ໄກ່ຕົ້ມໂຕນີ້ນະ. ເອົາແທ້ ຕົ້ມໃນໝໍ້ ໄກ່ເພິ່ນຕົ້ມໃຫ້ກິນນີ້ນະ. ແມ່ນ ເປັນຫຍັງກໍໄດ້ ເບິ່ງໄກ່ພັກຜ່ອນນ້ອງຫຼ້າ ເວົ້າຈາກໃຈນີ້ນະ. ເອົາເລີຍ ອັນນີ້ກໍ ເອີ ມາ ມາ ບໍ່ໄດ້ນະ ເຮັດໃຫ້ມັນບໍ່ຄື ບໍ່ຄື ບໍ່ຄື ມັນຢູ່ກັນຫຼາຍຄົນ ເພິ່ນຍັງບໍ່ໄດ້ກິນເລີຍນະ. ເອີ ເພິ່ນຢູ່ກັນຫຼາຍຄົນ ມັນບໍ່ຄື ແມ່ນອກກໍຊອມປາກຢູ່ນະ ເບຍຕາມັນໆຢູ່ເນາະ. ໄປທາງໃດບາດນີ້? ໄປແລ້ວ ຄືໃຜວະ? ບໍ່ຕ້ອງ ຄົນລະແມ່ນນະ ເອີ ເອົາສິນະ ມາລາກໄປເບິດແລ້ວບໍ່? ເນາະ ຈັ່ງໃດກໍດີໃຈນຳ. ມາເດີ ພີ່ນ້ອງ ກິນເຂົ້າ. ເອີ ໃຈຍ່ອຍ ໃຈລາວ. ອັນນີ້ຮູ້ສຶກວ່າມັນລ້ຳເລີຍ ເວລາ ມາທາງນີ້ ປັບກິນບໍ່ໄດ້ທາງນີ້ນະ ທາງນີ້ຍອມ. ເອົາ ມາແກະໂລດ ເອົາຖ້ວຍມານຳ ມາແກະໃຫ້ປ້ອມແດ່ນີ້. ລາບດິບກໍໄດ້ ລູກຈະກິນບໍ່ລາບດິບ? ກິນ ກິນ ກິນ. ອັນນີ້ປ້ອມບໍ່ເຊື່ອບໍ່ວ່າໄກ່ລຸງເອົາມາແຕ່ໝໍ້ ໄກ່ເພິ່ນຕົ້ມນີ້ເນາະ. ເຊື່ອ. ລຸງບໍ່ຕົວະເຈົ້າດອກ. ແລ້ວແຕງຍັງກິນເນາະລຸງເນາະ. ໂອ້ຍ ຂ້ອຍນຳ ຂຶ້ນມັນຈະບໍ່ ຈະຂຶ້ນ ກິນແຕ່ໝາເຖິກຂ້ອຍນະ ໝາເຖິກຂ້ອຍບໍ່ກິນ. ໝາແມ່ ໝາແມ່ກິນ. ເມື່ອຍນຳເດ້. ມາ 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 ເອົາກິນ ກິນນີ້ລາບນີ້ ມາລາບເລີຍ. ເອົາດີກວ່າ ມາ. ຊິຫໍ່ດີບໍ່ເຮີ້ຍ? ຫໍ່ແລ້ວເດ້ ຫໍ່ໄດ້ຂອງຂ້ອຍແລ້ວນະ. ເອົາລະ ກິນດິບໄດ້ຫຼືບໍ່? ບໍ່ລຸງ ແມ່ ລາວຊິເດີນໄພດຽວນີ້ເລີຍບໍ່? ບໍ່ແລ້ວ ລາວກໍຕ້ອງເຮັດເອກະສານກ່ອນ ເອກະສານກ່ອນ. ລາບເອື້ອຍເລີຍເນາະ ລາບ ບໍ່ແມ່ນ ລາບເອື້ອຍລາວເຮັດ ລາບເອື້ອຍລາວກໍແລງໄປບໍ່ໄດ້ຈ່າຍຄ່າເລກແລ້ວ ຕາຍແລ້ວລາວ. ໃສ່ໝົດ ຈານ ກິນແລ້ວບໍ່ເຂົ້າຈານ? ຈານ ມາກິນເຂົ້າ ກິນເຂົ້າກິນນ້ຳກ່ອນ. ມາເດີ ມາເດີ ມາເດີ. ໃຜນະ ສຽງບໍ່? ເດີພີ່ນ້ອງ. ຫຼັບຢູ່ຫັ້ນ ແກ່ບໍ່? ໃຫ້ກິນອັນນັ້ນປັບ ມານັ່ງຢູ່ໂຕະ. ຂອງລຸງ ລຸງໄດ້ຫຼືເປົ່າ? ຍັງ ຮະ? ເອົາ ເອົາຫຼາຍເດ້ເຂົານີ້ ຍຸງສູງທີ່ເຫັນຫົວຢ່າງດຽວ ເພາະວ່ານ້ຳບໍ່ຕ້ອງເຫັນ ເຫັນນ້ຳເນາະ. ເອົາ ພີ່ນ້ອງເອີຍ ໂອເຄເດີ ເອົາ ສະບາຍດີປ້າລຸງເດີ ໂດຍ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.